ລູກເຈົ້າຈົກເຂົ້າກິນເອງແລ້ວ. ໃຜເຂົາໂທມາ ໂທມາເປັນໄດ້ ໝູ່ເຈົ້າ ສັ້ນພັນ ອັນນ່າ ສັ້ນຮ້ອຍເອັດໄປກິນພັນຕີ ແລ້ວໃສ່ອັນ ລ້ຽນໄປ. ໃຜເຂົາ ໂອ້ ຮູ້ຈັກມັນນະ ຄົນແນວໃດກັນແນວນັ້ນນະ. ທິດາກິນໄກ່ນີ້ເດ້ ໂຕນີ້ ທິດາກິນໄກ່ໂຕນີ້ເດ້ນີ້. ກິນເລີຍ ກິນກັບໄກ່ລູກ ກິນເຂົ້າກັບໄກ່ໃຫ້ພໍ່ເບິ່ງ. ທິດາກິນເຂົ້າກັບໄກ່ໄດ້ຫະ ກອດກັນ. ອ່ະ ອຸ້ມເອົາໄກ່ນີ້ລູກ ອຸ້ມເອົາໄກ່ນີ້ນະ ບໍ່ເອົາອັນນັ້ນນະ. ອຸ້ມເອົາໄກ່ນີ້. ຂ້ອຍເວົ້າຫຍັງກໍ ຂ້ອຍເວົ້າໃຫ້ ໃຫ້ຂ້ອຍໄປ. ວ່າ ທິດາກິນເຂົ້າກັບໄກ່. ມັນຂາຍໜ້າເອງ ເວລານັ່ງນຳກັນນັ້ນ ມັນລະນັ່ງທາງໜ້າ ຂ້ອຍກັບສຸລິວັນ ກັບໝໍຢູ່ຫຼັກ 5 ຄຳຕີ ສຸລິວັນລະເທົ່າ ບໍ່ວ່າລະໄດ້ພັນຕີ ມັນລະຮ້ອຍເອັດກໍຢ່າມັນ ເປັນຂາຍໜ້າ ແລ້ວເຂົາເອີ້ນມາຮ້ອຍເອັດ ບໍ່ຮ້ອຍ ມັນສັ່ນຢູ່ຕິດພັນຕີ ໝົດກອງປະຊຸມເຂົາກໍເບິ່ງໜ້າເຂົາ. ໂທມາມື້ນັ້ນ ບໍ່ແມ່ນລາວທຳມະດາ. ຄັນບໍ່ຮູ້ເຈົ້າ ມັນຊິໂທມາຫາເຈົ້າ. ມັນບໍ່ແມ່ນຮ້ອຍຕີ ມັນບໍ່ແມ່ນຮ້ອຍເອກໄດ໋ ຮ້ອຍໂທ. ໂອ້ ເຈົ້າກໍລືມຊື່. ໄປແລ້ວແກ້ວອຸທອນເວົ້າເອີ ຢູ່ຕາຍ. ເອົາ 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 ຂໍອີເງິນ. ເງິນໄດ້ເບິດບໍ່ໄດ້ເນາະ ເນາະ. ບໍ່ຄຳ. ມັນເພິ່ນເອີ້ນອ້າຍ ບໍ່ຄຳ ບໍ່ຄຳຈ້ອຍເຮົາ. ບໍ່ມີ ບໍ່ຄຳ ຂ້ອຍບໍ່ມີຄຳ.